ບາຍດີຕອນເຊົ້າ ວັນອາທິດ ມື້ນີ້ກໍກັບມາໂບດມາວິຫານອີກ. ມາສອງສາມມື້ນີ້ກໍຝົນຕົກພີ່ນ້ອງ. ເປັນຈັ່ງໃດ ຢູ່ດີມີແຮງໝົດທຸກທຸກຄົນບໍ່? ກໍຍາມຮ້ອນກໍຮ້ອນແດ່ຈັກໜ່ອຍ ຍາມໜາວກໍເປັນໄປຕາມສະພາບຂອງມັນຫັ້ນແຫຼະ. ສະນັ້ນຈັ່ງວ່າ ພະເຈົ້າເປັນຜູ້ສ້າງຂຶ້ນມາ ບໍ່ແມ່ນເຮົາສ້າງເລື່ອງນີ້. ຟ້າຝົນຊົນລະທາຄືກັນ ກະຄິດວ່າພີ່ນ້ອງກະຢູ່ທາງບ້ານ ຜູ້ທີ່ບໍ່ໄດ້ມາໂບດມາວິຫານກະຄົງຈະສຸກສະບາຍດີ ຢູ່ໃກ້ຢູ່ໄກ ຕ່າງບ້ານຕ່າງເມືອງຕ່າງປະເທດ ກະພີ່ນ້ອງກະຄິດວ່າ ຍາມນີ້ກະບ້ານເຮົາກະຕຽມລົງໄຮ່ລົງນາ ຟ້າຝົນຊົນລະທາ. ໂອ້ ພີ່ນ້ອງກະຄິດຮອດພີ່ນ້ອງ ຄິດເຖິງພີ່ນ້ອງຢູ່ທາງບ້ານທາງເມືອງ. ເວລານີ້ເວລາເຫັດອອກ ກິນເຫັດກິນຮອນກໍລະມັດລະວັງແດ່ເດີ ເພາະວ່າເຫັດມັນກໍເຫັດດີໆໜຶ່ງດອກ ແຕ່ວ່າສານເຄມີທີ່ເພິ່ນຂ້າຫຍ້າຂ້າຫຍັງນຳໄປຖືກເຫັດ ແຕ່ໄປກິນກໍເບື່ອເມົາພີ່ນ້ອງ. ຊິວ່າເຫັດນັ້ນເປັນເຫັດຜີເບື່ອ ບໍ່ແມ່ນຄົນເບື່ອໃດ ແຕ່ວ່າເພາະວ່າມັນ ສານເຄມີທີ່ມັນຕົກຢູ່ໃນທົ່ງໄຮ່ທົ່ງນາເຮົານັ້ນ ໄປຖືກເຫັດຫັ້ນນະ ມັນໄປດູດເຫັດ ໄປດູດກິນ ແລ້ວກະເຮັດໃຫ້ເຮົາເບື່ອນະ. ໃຫ້ລະມັດລະວັງພີ່ນ້ອງ ອະທິຖານເຜື່ອເຊິ່ງກັນແລະກັນ. ຄຣິສຕະຈັກຫຼາຍແຫ່ງກະ ນັ້ນນະ ມີການນະມັດສະການພະເຈົ້າ ຕ້ອງການອາຄານ ຕ້ອງການບ່ອນນະມັດສະການພະເຈົ້າ. ພີ່ນ້ອງຫຼາຍຄົນກໍຕ້ອງການເຮືອນຊານ ບ່ອນຢູ່ບ່ອນເຊົາ ກໍຫຼາຍຢ່າງທີ່ເກີດຂຶ້ນສຳລັບພີ່ນ້ອງເຮົາ ຜູ້ທີ່ເຊື່ອ ແລະ ຜູ້ທີ່ບໍ່ເຊື່ອນັ້ນກໍເກີດຂຶ້ນຢູ່ແລ້ວຫັ້ນນະ ແຕ່ເຮົາກໍຄືມັນບໍ່ໄດ້ຕື່ນບໍ່ໄດ້ເຕັ້ນ ແຕ່ວ່າຜູ້ທີ່ເຊື່ອນີ້ມັນເປັນເລື່ອງທີ່ຕື່ນຫັ້ນນະ. ເອເມນ ຂອບຄຸນພະເຈົ້າ. ພີ່ນ້ອງ ອະທິຖານເຜື່ອ ມື້ນີ້ຄືກັນ ອະທິຖານເຜື່ອສະພາບການທຸກສິ່ງທຸກຢ່າງ ໂດຍສະເພາະອະທິຖານເຜື່ອທ່ານປະທານປະເທດຂອງພວກເຮົາ ທ່ານ ໂດນັລ ທຣຳ ແຕ່ວ່າຖ້າທຸກສິ່ງເກີດຂຶ້ນອ້ອມຂ້າງຂອງເພິ່ນຫັ້ນນະ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນຄວາມຈິງນີ້ພີ່ນ້ອງ ຜູ້ທີ່ເຮັດເລື່ອງຄວາມຈິງຫັ້ນນະ ກໍມີ ມັນຕ້ອງມີນະ ຫຼາຍຢ່າງເກີດຂຶ້ນ. ຖ້າເລື່ອງຂີ້ຕົວະແລ້ວມັນບໍ່ເປັນຫຍັງຫັ້ນນະ ຄັນເອົາຄວາມຈິງມາເວົ້າກັນແລ້ວມັນມີບັນຫານະ. ບໍ່ວ່າໃຜ ຄືກັນກັບວ່າ ການປະກາດຂ່າວປະເສີດນີ້ຄືກັນພີ່ນ້ອງ ເປັນເລື່ອງປະກາດເລື່ອງຄວາມຈິງຫັ້ນນະ. ສະນັ້ນຈຶ່ງວ່າ ອາທິດທີ່ແລ້ວປະກາດວ່າ ເວົ້າເລື່ອງຂ່າວປະເສີດບໍ່ມີຄວາມລະອາຍ. ໃຜລະອາຍການປະກາດຂ່າວປະເສີດ ພວກຄຣິສຕຽນສິດທິບານຈານທັງຫຼາຍນະ. ຖ້າຜູ້ໃດຍັງລະອາຍນະ ຍັງບໍ່ກ້ານະ ຕິດຕໍ່ຫາຜູ້ຂ້ານະ ຜູ້ຂ້າຈະບອກວິທີໃຫ້ນະ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ວິຊາໜ້າດ້ານນະ ຊິບອກໃຫ້ນະ ສຳລັບການປະກາດຂ່າວປະເສີດນະ. ອັນນີ້ແມ່ນເລື່ອງຫຍັງກໍຢ່າ ອະທິຖານເພື່ອເພິ່ນ ຜູ້ນຳປະເທດຂອງພວກເຮົານະ ໃຫ້ເພິ່ນພົບກັບເສັ້ນທາງທີ່ຕະຫຼອດປອດໄພ ປະສົບຜົນສຳເລັດ. ເອເມນ ຂອບຄຸນພະເຈົ້າ. ທຸກສິ່ງທີ່ອ້ອມຂ້າງ ບໍ່ມີຫຍັງທີ່ຢາກໃຫ້ເຮົາດີຂຶ້ນ. ແລ້ວທຸກຄົນກໍເຄີຍພົບເຄີຍຜ່ານໃນສິ່ງເຫຼົ່ານີ້ ແຕ່ວ່າເຮົາ ເພິ່ນຕ້ອງວ່າຄວາມຈິງນະ ມັນຈະຕ້ອງເປັນສິ່ງທີ່ບໍ່ຕາຍ ເພິ່ນວ່າ. ເອເມນ. ເຮົາກໍເວົ້າມາຕະຫຼອດເດ້ພີ່ນ້ອງ. ສິ່ງທີ່ຕາຍເປັນຫັ້ນ ມັນບໍ່ຈິງພີ່ນ້ອງ. ແຕ່ວ່າຄືເວົ້າເລື່ອງພະເຢຊູຄຣິດ ເປັນເລື່ອງຂອງຄວາມຈິງ. ພະອົງສິ້ນພະຊົນແລ້ວ ຟື້ນຄືນພະຊົນຂຶ້ນມາອີກນະ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນ ຈັ່ງວ່ານີ້ເປັນເລື່ອງຄວາມຈິງ ນີ້ແປວ່າເປັນສິ່ງທີ່ບໍ່ຕາຍ ຖືກຕ້ອງແລ້ວພີ່ນ້ອງ. ແຕ່ສິ່ງທີ່ຕາຍແລ້ວບໍ່ມີຄວາມຈິງຈັກຢ່າງດອກພີ່ນ້ອງ. ເວົ້າມ່ວນກໍບໍ່ຈິງເພິ່ນວ່າ ຄັນເວົ້າຈິງນີ້ບໍ່ມ່ວນ. ໂອ້ ເຂົາເວົ້າຫຼອນເວົ້າຢູ່ນັ້ນແທ້ ເພາະວ່າຄືຜູ້ຂ້ານີ້ ບາງຄົນກໍເວົ້າວ່າ ໂອ້ ເພິ່ນນີ້ເວົ້າຫຼອນໂພດ ເທດສະໜາຄືຫຼອນແທ້. ເອົາຄວາມຈິງມາເວົ້າເດ້ພີ່ນ້ອງ. ບໍ່ໃຫ້ເວົ້າໃຫ້ມັນກ້ຽງ ໃຫ້ມັນ ກໍຄົນກໍບໍ່ເຂົ້າໃຈ. ສະນັ້ນໄດ້ເກັບຂຸດຄຸ້ຍຂຶ້ນມາເລີຍນະ. ຖ້າບໍ່ຄຸ້ຍຂຶ້ນມາກໍບໍ່ໄດ້ຕອນພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ອັນນີ້ແຫຼະຈັ່ງວ່າຄວາມຈິງເປັນສິ່ງທີ່ບໍ່ຕາຍ. ສະນັ້ນຈັ່ງວ່າມື້ນີ້ຜູ້ຂ້າຈະມາແບ່ງປັນພີ່ນ້ອງໃນພະວັດຈະນະ ເພາະວ່າມີຫົວຂໍ້ວ່າ ອິດສະຫຼະພາບນີ້ເກີດຈາກຄວາມຈິງພີ່ນ້ອງ. ບໍ່ມີສິ່ງຈັກຢ່າງທີ່ບໍ່ ການຫຼອກລວງ ການຫຍັງສາລະພັດສິ່ງ ການເຮັດການກະທຳທີ່ບໍ່ມີຄວາມຈິງນີ້ ມັນເປັນໄປບໍ່ໄດ້ພີ່ນ້ອງ. ຈັ່ງວ່າແມ່ນຫຍັງກໍແລ້ວແຕ່ ຈະເຮັດໃຫ້ຄອບຄົວເຮືອນຊານ ປະເທດຊາດບ້ານເມືອງມັນຈະເລີນໄດ້ ຖ້າບໍ່ມີຄວາມຈິງ ມັນເປັນໄປບໍ່ໄດ້ ມັນບໍ່ຈະເລີນ. ເອເມນ. ຂອບຄຸນພະເຈົ້າ. ສະນັ້ນເຖິງມື້ນີ້ຄືກັນພີ່ນ້ອງ ກໍຈະເອົາເລື່ອງຄວາມຈິງທີ່ວ່າ ອິດສະຫຼະພາບທຸກຢ່າງຕ້ອງເກີດຈາກຄວາມຈິງ. ຖ້າມີຄວາມຈິງ ເຮົາຕ້ອງມີທຸກສິ່ງທຸກຢ່າງທີ່ເຮົາຕ້ອງການ. ແຕ່ມັນກະທຳຍາກພີ່ນ້ອງ ຖ້າວ່າເຮົາຊອກຫາສິ່ງເຫຼົ່ານີ້ບໍ່ຖືກນະ. ຄືໄປເກັບໝາກມ່ວງນີ້ ໄປຫາຄືປີນຕົ້ນມະຂາມນີ້ກໍຫຍຸ້ງໄດ໋ພີ່ນ້ອງ. ຈະກິນໝາກມ່ວງຂຶ້ນຕົ້ນມະຂາມພຸ້ນ ບໍ່ເປັນໃດ໋. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈັ່ງວ່າ ມີແຕ່ວ່າຢູ່ບ້ານເຮົານີ້ກໍມີຢູ່ນະ. ຢາກກິນໝາກພີພວນ ເອົາໄປຂຶ້ນຕົ້ນມະເກືອກໍມີລາງເທື່ອ ເພາະວ່າມະເຄືອ ໝາກພີພວນມາຂຶ້ນນຳຕົ້ນມະເກືອນີ້ ອັນນັ້ນມັນມີ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ອັນນີ້ແຫຼະຈັ່ງວ່າມື້ນີ້ກໍ ພະເຈົ້ານັ້ນເປັນຄວາມຈິງພີ່ນ້ອງ. ເຮົາມາເຊື່ອພະເຈົ້າທີ່ເປັນຄວາມຈິງ ເຮົາຈຶ່ງຈະໄດ້ອິດສະຫຼະພາບຂອງເຮົາ. ອິດສະຫຼະພາບທັງເວລາທີ່ເຮົາຍັງມີຊີວິດຢູ່ ແລະ ອິດສະຫຼະພາບທັງເຮົາທີ່ຈາກໂລກນີ້ໄປແລ້ວນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ເພາະວ່າຕອນຢູ່ໃນໂລກນີ້ນະ ມີຢູ່ມະນຸດຫັ້ນຫຼາຍຄົນກໍມີຢູ່ຕ້ອງການຢາກໃຫ້ມີອິດສະຫຼະພາບນະ. ມີບໍ່? ມີ ເກືອບເບິດທຸກຄົນນະ. ແຕ່ວ່າການຕ້ອງການອິດສະຫຼະພາບເມື່ອຍັງມີຊີວິດຢູ່ນີ້ ໝາຍເຖິງວ່າບໍ່ຢາກທຳດີນະ. ມັນເປັນຈັ່ງຊັ້ນນະ. ການຢາກໄດ້ອິດສະຫຼະພາບ ຢາກໄດ້ເຮັດນັ້ນເຮັດນີ້ ໃຜບໍ່ຢາກດີ ໃຜບໍ່ຢາກມີຄວາມສຸກ. ແຕ່ເຮົາ ສິ່ງທີ່ເຮົາເຮັດນັ້ນ ເຮົາບໍ່ເຮັດຕາມທີ່ເຮົາຕ້ອງການນັ້ນນະ. ແຕ່ວ່າເຮົາເຮັດທາງອື່ນນະ. ເອເມນ. ຂອບຄຸນພະເຈົ້າ. ສະນັ້ນພະເຈົ້ານະ ພະເຈົ້າເປັນຄວາມຈິງ. ບໍ່ແມ່ນພະເຈົ້ານີ້ເປັນສິ່ງທີ່ຫຼອກລວງ. ສະນັ້ນການເຊື່ອພະເຈົ້າ ເຊື່ອພະເຢຊູຄຣິດ ເປັນສິ່ງທີ່ບໍ່ແມ່ນເລື່ອງທີ່ອັບອາຍຂາຍໜ້າໃດທັງນັ້ນນະ. ແຕ່ຫຼາຍຄົນນະ ໂດຍສະເພາະຊົນຊາດຂອງພວກເຮົາ ອັບອາຍ ລະອາຍນະ. ມາເຊື່ອພະເຢຊູຄຣິດແຕ່ລະອາຍນະ. ເອເມນ. ຂອບຄຸນພະເຈົ້າ. ບໍ່ຕ້ອງລະອາຍນະພີ່ນ້ອງ. ສະນັ້ນຜູ້ຂ້ານະບອກແລ້ວວ່າ ຢ່າລະອາຍເມື່ອເວລາເຊື່ອຄວາມຈິງ ເຊື່ອພະເຈົ້າ. ເພາະພະເຈົ້າທຸກຢ່າງມັນເປັນຄວາມຈິງທັງນັ້ນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ອັນນັ້ນຈັ່ງວ່າ ມັນມີໃນເລື່ອງຂອງການຄວາມເຊື່ອຂອງຊາວສະມາເຣຍນະ. ຍາມໃດກໍເຊື່ອແຕ່ລຸ້ນອີ່ປຸອີ່ປູຂອງເຂົາເຈົ້າພຸ້ນແຫຼະ ຈົນມາເຊື່ອຮອດພະເຢຊູຄຣິດ ຍັງງົງຢູ່ ຍັງບໍ່ຮູ້ຈັກວ່າພະເຢຊູຄຣິດນັ້ນຄືຜູ້ໃດ ແລະ ຄວາມເຊື່ອຂອງເຂົາເຈົ້າກໍບໍ່ທັນໄດ້ ຍັງຢູ່ໃນດັ້ງເດີມເຂົາເຈົ້າ. ສະນັ້ນ ຈົນຮອດມື້ເວລາອົງພະເຢຊູຄຣິດມາພົບເຂົາເຈົ້າ, ສະນັ້ນ ຄວາມເຊື່ອຂອງເຂົາເຈົ້າ ເຖິງແມ່ນວ່າບໍ່ຫຼາຍນະ ແຕ່ກໍເຕັມບ້ານເຕັມເມືອງເຂົາເຈົ້າໄດ້ຮູ້ຈັກກັບອົງພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ໃນພະຄຳພີຕອນນີ້ຍັງວ່າ ຈຶ່ງມາບອກວ່າ ການນະມັດສະການພະເຈົ້າຫຍັງກໍແລ້ວແຕ່ ຖ້າເຮົາບໍ່ນະມັດສະການດ້ວຍຄວາມຈິງໃຈນະ ເຮົານະມັດສະການດ້ວຍແນວອື່ນ ມັນເປັນໄປບໍ່ໄດ້ເນາະ. ເອເມນ. ຂອບຄຸນພະເຈົ້າ. ສະນັ້ນ ຈັ່ງໃນໂຍຮັນບົດທີ 4 ຂໍ້ທີ 24 ວ່າ ພະເຈົ້ານັ້ນເປັນຄວາມຈິງ. ເຮົາຊິນະມັດສະການພະເຈົ້າແບບໃດລະ? ເຮົາຊິມາຄິດຕົວະບໍ່? ມັນຕົວະບໍ່ໄດ້ນະ. ຄັນວ່ານະມັດສະການພະເຈົ້າມາພໍໄດ້ບໍ່ເຈັບບໍ່ໄຂ້ ມັນເປັນໄປບໍ່ໄດ້ພີ່ນ້ອງ. ເຮົາຕ້ອງຕັດສິນໃຈມາເຊື່ອພະເຈົ້າອີ່ຫຼີຫຼໍໃດ ເຊື່ອຄັກເຊື່ອແນ່ໃດ. ເອເມນ. ຂອບຄຸນພະເຈົ້າ. ເຊື່ອເອົາຈິງເອົາຈັງນະ. ສະນັ້ນຈຶ່ງວ່າເຮົາຈຶ່ງຈະລອດ ຈະໄດ້ອິດສະຫຼະພາບໃນສິ່ງທີ່ເຮົາຕ້ອງການ ຄືຊີວິດທີ່ບັ້ນປາຍ ກ່ອນເຮົາຕາຍໄປ ເຮົາຕ້ອງໄດ້ເຊື່ອພະເຈົ້າ ເຊື່ອພະເຢຊູຄຣິດ. ຫຼັງຈາກເຮົາຈາກໂລກນີ້ໄປເດ້ ໄປພົບກັບພະເຈົ້ານະ. ສະນັ້ນທຸກຄົນປາດຖະໜາເປົ້າໝາຍດຽວກັນ ຊິແມ່ນໃຜກໍແລ້ວແຕ່ ຢາກໄປສະຫວັນນະ. ເອເມນ. ຜູ້ຂ້າກໍບໍ່ຮູ້ຈັກເລື່ອງສັດ ສັດມັນບໍ່ໄດ້ກ່າວວ່າມັນໄປສະຫວັນນຳເຮົາດອກ. ເອເມນ. ແຕ່ວ່າມະນຸດນະ ໜ້າໃດກໍແລ້ວແຕ່ ຜູ້ເລັກເດັກນ້ອຍ ເດັກນ້ອຍຕາຍມື້ກີ້ນີ້ກໍອາຍຸບໍ່ທັນເຖິງຂວບປີ ກໍວ່າໄປຂຶ້ນສະຫວັນເດີລູກເອີຍ. ຜູ້ເຖົ້າຕາຍກໍໄປສະຫວັນເດີພໍ່ເດີ. ລູກເມຍຕາຍໄປສະຫວັນເດີ ໄປເປັນນາງຟ້າເດີ. ບໍ່ມີໃຜຢາກໄປນະລົກ. ສະນັ້ນຈັ່ງວ່າ ຖ້າເຮົາບໍ່ຮູ້ຈັກກັບຄວາມຈິງນີ້ ຖ້າເຮົາບໍ່ເຊື່ອພະເຈົ້າ ເຊື່ອຄວາມຈິງນີ້ ເຮົາຈະໄປສະຫວັນບໍ່ໄດ້. ສະນັ້ນພະເຈົ້າເດ້ ສະນັ້ນເຮົາຊິເຮັດແນວໃດຈັ່ງວ່າ? ສະນັ້ນຂໍ້ທີ 24 ພີ່ນ້ອງ ໂຍຮັນບົດທີ 24 ວ່າ ພະເຈົ້າຊົງເປັນວິນຍານ ຜູ້ທີ່ນະມັດສະການພະອົງຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ ຂອບຄຸນສຳລັບພະວັດຈະນະຂອງພະເຈົ້າໃນວັນນີ້ ທີ່ພວກຂ້ານ້ອຍໄດ້ຮູ້ຈັກ ໄດ້ຮຽນຮູ້ ໄດ້ອ່ານ ໄດ້ເຫັນ. ຂອບຄຸນສຳລັບການນະມັດສະການພະເຈົ້າໃນວິຫານ ໃນໂບດ ສາລະພັດ ໃນທຸກສິ່ງທຸກແຫ່ງ ໃນທຸກບ່ອນ. ຂໍພະເຈົ້າຊົງສະຖິດຢູ່ນຳຜູ້ນຳພາພີ່ນ້ອງທັງຫຼາຍໃນຄຣິສຕະຈັກ ຜູ້ເຊື່ອໃນພະນາມພະເຢຊູຄຣິດ. ຂໍພະອົງຈົ່ງສະຖິດຢູ່ນຳ ຄຸ້ມຄອງ ເລົ້າໂລມຈິດໃຈຜູ້ທຸກໂສກ ແລະ ທຸກສິ່ງທຸກຢ່າງ ສິ່ງທີ່ເກີດຂຶ້ນ ຂໍພະອົງຈົ່ງນຳພາ ຂໍພະອົງຈົ່ງໄດ້ໃຫ້ຄວາມຈິງທີ່ເກີດຂຶ້ນຈາກພະເຈົ້າປົກຄຸມໂລກນີ້ ປົກຄຸມການປົກຄອງຂອງບ້ານເມືອງ. ໂອ້ ພະອົງເຈົ້າ ຂອບຄຸນສຳລັບທຸກສິ່ງທີ່ທ່ານ ເພື່ອທ່ານປະທານທີ່ປະເທດສະຫະລັດອາເມລິກາ ຂໍເພິ່ນຈົ່ງໄດ້ເຮັດພາລະໜ້າທີ່ດ້ວຍຄວາມຈິງ ຜ່ານພົ້ນໄປໃນພາລະທຸລະກິດ ໃນເຫດການຕ່າງໆ. ຂໍພະເຈົ້າຈົ່ງຄຸ້ມຄອງເພິ່ນ ປົກປັກຮັກສາ ຂໍເພິ່ນໄດ້ໄຊຊະນະ ໃນພະນາມພະອົງ ຈົ່ງສະຖິດຢູ່ໃນເພິ່ນ. ໂອ້ ພະອົງເຈົ້າ ຂໍພີ່ນ້ອງທັງຫຼາຍຈົ່ງສະຖິດຢູ່ໃນພະໂອວາດ ແລະ ຄວາມຄຸ້ມຄອງຂອງພະເຈົ້າດ້ວຍເຖີດ. ພະອົງເຈົ້າ ຈຶ່ງຂໍຂອບຄຸນພະອົງສຳລັບທຸກສິ່ງ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ນີ້ແຫຼະພີ່ນ້ອງ ການນະມັດສະການພະເຈົ້ານີ້ ເຖິງວ່າໃຫ້ນະມັດສະການດ້ວຍຄວາມຈິງນະ. ເຮົາຈະເອົານັ້ນເອົານີ້ມານະມັດສະການ ມາຖວາຍບໍ່ ແນວນັ້ນແນວນີ້ນະ ເປັນໄປບໍ່ໄດ້ພີ່ນ້ອງ. ມັນຖວາຍຫຍັງມັນ ໃນສະໄໝກ່ອນນັ້ນ ຖວາຍເຂົ້າ ຖວາຍປາ ຖວາຍອາຫານລົງໄປໃຫ້ພະສົງອົງຄະເຈົ້າ ຜູ້ຂ້າກໍເຮັດຄືກັນພີ່ນ້ອງ. ແຕ່ມັນ ອັນນັ້ນຄືຄວາມຈິງ. ຖ້າເຮົາຢູ່ແນວນັ້ນ ເຮົາກໍເຊື່ອແນວນັ້ນ. ເຮົາກໍເຮັດດ້ວຍຄວາມຈິງ ເຮັດດ້ວຍຈິງໃຈອີ່ຫຼີໃດ໋ພີ່ນ້ອງ. ເພາະວ່າບໍ່ໄດ້ຮູ້ຈັກເລື່ອງພະເຢຊູຄຣິດເດ້. ບໍ່ໄດ້ງວາກໜ້າງວາກຫຼັງ ແຕ່ຕັ້ງອົກຕັ້ງໃຈເຮັດອີ່ຫຼີໃດ໋. ເອເມນ ຂອບຄຸນພະເຈົ້າ. ຄູ່ມື້ນີ້ມັນແຮ່ງທັນສະໄໝ ແຮ່ງທັນສະໄໝ. ຍາຄູຕັ້ງ QR ໂຄດຂຶ້ນມາໂລດ ໃຜຢາກຖວາຍຫຍັງກໍສະແກນໃນເທລະໂຟນໂລດ ເພິ່ນວ່າ ສົ່ງເງິນເຂົ້າໄປ QR ໂຄດນັ້ນ ເຕັມທະນາຄານຂອງຍາຄູເລີຍ ເພິ່ນວ່າ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ແຕ່ຄວາມຈິງມັນເກີດຂຶ້ນໝົດບາດແລ້ວ. ສິ່ງທີ່ເລວຮ້າຍມັນຕາມມາ ຄືກັນກັບເຮົາເຫັນ ເຮົາໄດ້ຍິນຂ່າວມາ ໂອ້ ສັບສົນວຸ່ນວາຍນະພີ່ນ້ອງ. ເອົາໃຫ້ເຂົາແລ້ວກໍຍັງທວງເອົາຄືນເງິນກໍໄດ້. ເພາະຕົວເອງພໍໃຈເດ້ໃນສິ່ງເຫຼົ່ານັ້ນນະ. ເພາະວ່າເໝືອນດັ່ງຄືກັນກັບຍິງຊາວສາມາເຣຍນີ້ແຫຼະ. ເຖິງວ່າໃນຂໍ້ທີ 7 ພະທຳໂຢຮັນໜຶ່ງວ່າ ຍິງຊາວສາມາເຣຍຄົນໜຶ່ງ ພະເຢຊູຊົງກ່າວກັບນາງວ່າ ຂໍໃຫ້ເຮົາກິນນ້ຳແດ່. ອັນນີ້ເມື່ອເວລາອົງພະເຢຊູໄດ້ເຫັນນາງ ຍິງຊາວສາມາເຣຍຜູ້ໜຶ່ງ ລາວໄປຕັກນ້ຳນະ. ເມື່ອເວລາພະເຢຊູເຫັນລາວໄປຕັກນ້ຳ ພະເຢຊູກໍຈອບໄປແລ້ວໄປຂໍກິນນ້ຳນຳລາວນະ. ເອເມນ ຂອບຄຸນພະເຈົ້າ. ນາງນີ້ກໍຕື່ນບໍ່ໂຮກບໍ່ເຮງ ເຈົ້າມາແຕ່ໃສ ຊິມາຂໍກິນນ້ຳນຳຂ້ອຍ ເພິ່ນວ່າ. ໂອ້ ຈັ່ງວ່າ ສະນັ້ນຈຶ່ງວ່າ ຍິງຊາວສາມາເຣຍທູນພະອົງວ່າ ດ້ວຍເຫດໃດທ່ານເປັນຊາດຢິວ ຈຶ່ງຂໍດື່ມນ້ຳນຳຂ້ານ້ອຍຜູ້ເປັນຊາວສາມາເຣຍ? ອັນນີ້ແຫຼະພີ່ນ້ອງ. ສະນັ້ນຈຶ່ງວ່າການ ຄົນຢິວກັບຄົນຊາວສາມາເຣຍບໍ່ຖືກກັນເດ້ ບໍ່ເຂົ້າໃຈກັນນະ. ແລ້ວກໍເປັນຫຍັງກໍວ່າ ຂໍກິນນ້ຳນຳກໍບໍ່ໄດ້ນະ ເຂົາເຈົ້າບໍ່ໃຫ້ກິນດອກນະ. ກໍຄືວ່າລາວບໍ່ຮູ້ຈັກເລື່ອງ ບໍ່ຮູ້ຈັກພະເຢຊູຄຣິດນີ້. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຖ້າເຈົ້າຮູ້ຈັກ ພະເຢຊູຊົງຕອບນາງວ່າ ຖ້າເຈົ້າໄດ້ຮູ້ຈັກຂອງທີ່ພະເຈົ້າຊົງປະທານ ໄດ້ຮູ້ຈັກຜູ້ທີ່ກຳລັງເວົ້າກັບເຈົ້າວ່າ ຂໍໃຫ້ເຮົາກິນນ້ຳແດ່ ເຈົ້າກໍຄົງຈະຂໍຈາກເພິ່ນ ແລະ ຜູ້ນັ້ນກໍຄົງຈະໃຫ້ນ້ຳອັນປະກອບດ້ວຍຊີວິດໃຫ້ແກ່ເຈົ້າ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ອົງພະເຢຊູຄຣິດເຂົ້າມາໃນໂລກນີ້ ມາເຫັນເຮົາທຸກຢ່າງຄູ່ມື້ນີ້ນະ. ສະນັ້ນພະອົງຈຶ່ງວ່າ ເໝືອນກັນກັບນາງນັ້ນນະ ໄປຕັກນ້ຳແລ້ວ ພະອົງກໍຢາກຂໍກິນນ້ຳນະ ເພື່ອວ່າຢາກ ເປັນຫຍັງ? ເພາະວ່າພະອົງສົງສານ ທີ່ກິນນ້ຳບໍ່ອີ່ມຈັກເທື່ອນະ. ທີ່ເຮົາເຮັດທຸກວັນນັ້ນຜ່ານມາ ຕັ້ງແຕ່ຈົນນ້ອຍຈົນໃຫຍ່ ຕັ້ງແຕ່ນ້ອຍຈົນໃຫຍ່ຄືຜູ້ຂ້າ ກໍບໍ່ມີມື້ອີ່ມ ຈົນວ່າເຖິງທີ່ເຊື່ອພະເຈົ້າ ເຊື່ອພະເຢຊູຄຣິດ ຈຶ່ງຮູ້ຈັກການອີ່ມ ການພຽງພໍນະ. ແຕ່ກີ້ ໂອ້ໂທ້ ເທົ່າໃດກໍບໍ່ພໍພີ່ນ້ອງ. ຢາກໄດ້ໄປເລື້ອຍໆ ຢາກມີໄປເລື້ອຍໆ ບໍ່ວ່າສັງທຸກຢ່າງນະ. ເອເມນ ຂອບຄຸນພະເຈົ້ານະ. ບໍ່ມີເມືອງພໍ ເພິ່ນວ່າ. ອັນນີ້ຄືກັນ. ສະນັ້ນຈຶ່ງວ່າບໍ່ມີໃຜແຫຼະ ການຫິວກະຫາຍຂອງຊົນຊາດຂອງພວກເຮົາ ຫິວຫາຍດ້ວຍຄວາມເຊື່ອ ຫິວກະຫາຍດ້ວຍຄວາມສາມັກຄີ ຄວາມຮັກ ກະບໍ່ ກະປານນັ້ນນະ ຫິວກະຫາຍນະ. ບໍ່ອີ່ມຈັກເທື່ອ. ມີແຕ່ຢາກໄດ້ພີ່ນ້ອງ. ສະນັ້ນຂອບຄຸນພະເຈົ້າ ໜ້າເສຍໃຈພີ່ນ້ອງ ໃນສະໄໝເມື່ອກ່ອນນະ ການທານນີ້ ສິ່ງທີ່ຄົນທີ່ໄດ້ບຸນຫັ້ນນະ ຄັນວ່າໄດ້ບຸນນະ ບໍ່ມີດອກ ເຈົ້າໃຫຍ່ນາຍໂຕ ເຈົ້າບ້ານ ເຈົ້າເມືອງ ເຈົ້າແຂວງ ທີ່ໄດ້ບຸນນະ ບໍ່ໄດ້ດອກ ທຸກ ຕົກນະລົກພວກນີ້. ຄົນທີ່ໄດ້ບຸນນະ ຄືຄົນທຸກ ຄົນຈົນນະ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ເພາະວ່າເໝືອນກັບຄົນທີ່ວ່າຮັ່ງມີ ເຂົາບໍ່ຫຼິ້ນຫວຍຄູ່ມື້ນີ້ນະ. ແຕ່ຄົນທີ່ບໍ່ມີເງິນນະ ໄປຫຼິ້ນຫວຍນະພີ່ນ້ອງ. ພວກແມ່ຫວຍໄດ້ນຳຄົນທຸກຫັ້ນ ໄດ້ນຳຄົນບໍ່ມີເງິນຫັ້ນ ໄດ້ເງິນຊື້ ເຂົາໄປຊື້ເລກຫັ້ນນະ. ອັນນີ້ຄືກັນພີ່ນ້ອງ. ໃນສະໄໝກ່ອນພວກເຮົາຍາກຈົນກະເຄາະກະຂອດນະ. ເພາະວ່າຢາກໄດ້ບຸນເດ້. ນັ້ນຈັ່ງວ່າມີຍາທ່ານຜູ້ໜຶ່ງເພິ່ນເວົ້າວ່າ ດຽວນີ້ບໍ່ມີຮອດແມ່ອອກແມ່ຕົ້ນລົງມາວັດນຳ ມາຈັງຫັນກໍດີ ເພິ່ນວ່າ. ເພິ່ນເວົ້າຢູ່ໃນຢູທູບ ຢູ່ໃນເຟສບຸກນີ້ໄດ໋. ພະກໍໄດ້ເຮັດຢູ່ເຮັດກິນເອງ ເພິ່ນວ່າ. ເຂົາກໍມາປະເຂົ້າໄວ້ໃນວັດ ແລ້ວເຂົາກໍໜີລາວ່າ. ໂອ້ ອັນນີ້ຂໍຝາກຄວາມນີ້ໄປເຖິງພະຍາທ່ານນີ້ເດີ ເພາະວ່າເສດທີ່ນີ້ຄົນລາວເຂົາຮັ່ງເຂົາມີແລ້ວ ເຂົາບໍ່ໄປວັດແລ້ວນັ້ນນະ. ຄວາມຮັ່ງຄວາມມີຂອງເຂົາເຈົ້ານັ້ນເປັນພະເຈົ້າແລ້ວນະ. ແຕ່ກີ້ນະຄົນທຸກຍາກແລ້ວເຂົາໄປ ຢາກກະຕົກທຸກ ກະຢ້ານຕົກນະລົກ ແລ້ວກະເລີຍໄປນະ. ສະນັ້ນຈຶ່ງວ່າມີຄົນຍາກຄົນຈົນຫຼາຍນະ. ດຽວນີ້ຮັ່ງໃດ ຄັນໄຮ່ນາກໍມີແຕ່ລົດ ແຕ່ລົດໄຖ ລົດນັ້ນພຸ້ນ ລົດກ່ຽວເຂົ້າ ຟາດເຂົ້າ. ເຂົາເປັນເສດຖີເບິດແລ້ວ ເຂົາບໍ່ໄປວັດແລ້ວໃດ໋ ດຽວຄູ່ມື້ນີ້. ເຂົາໄປປະເຂົ້າໄວ້ໃຫ້ເຮັດກິນເອງ ກໍຍັງສາທຸບຸນ. ແມ່ນຂອບຄຸນພະເຈົ້ານີ້ແຫຼະພີ່ນ້ອງ. ອັນນັ້ນລະຈັ່ງວ່າ ອົງພະເຢຊູຈຶ່ງວ່າໄດ້ມາບັງເກີດໃນໂລກນີ້ ຄືເຂົ້າມານະ ມາຫາເຮົານະ ປະກາດເລື່ອງພະເຢຊູ ເລື່ອງພະອົງເອງໃຫ້ຮູ້ຈັກວ່າ ພະອົງນັ້ນແຫຼະ ຄືຜູ້ທີ່ປະທານຄວາມຍາກຄວາມຈົນ ປະທານຄວາມຮັ່ງມີທາງດ້ານຈິດໃຈ ຫຼາຍຢ່າງພີ່ນ້ອງ ໃຫ້ພວກເຮົານະ ເພື່ອພວກເຮົາຈະໄດ້ພົ້ນເດ້. ສະນັ້ນເຮົາກໍບໍ່ໄດ້ພົ້ນເດ້ ຈັ່ງວ່າ ແມ່ນ ຂອບຄຸນພະເຈົ້າພີ່ນ້ອງ. ຈັ່ງວ່າມື້ນີ້ກໍມັນເປັນຈັ່ງຊັ້ນພີ່ນ້ອງ ຈັ່ງວ່າ ເພາະວ່າພະເຈົ້າຕ້ອງການຢາກໃຫ້ເຮົາໄດ້ຮູ້ຈັກເລື່ອງຂອງພະອົງ. ສະນັ້ນຈຶ່ງວ່າ ນາງຈຶ່ງວ່າໄປຕັກນ້ຳ ແລ້ວພະເຢຊູບອກວ່າ ພະເຢຊູຂໍກິນນ້ຳແລ້ວບໍ່ໃຫ້ກິນນະ ບໍ່ຢາກໃຫ້ກິນ. ພະເຢຊູວ່າ ເຈົ້າຄວນຈະຂໍກິນຈາກເຮົາ. ເອົາ ອັນກໍກິນນ້ຳກ່ອນ ຊັ້ນນີ້ກໍໄດ້. ຈັ່ງວ່າ ພະເຢຊູຊົງຕອບ ນາຍເອີຍ ນາຍບໍ່ມີຫຍັງຕັກເລີຍ ສ້າງນີ້ກໍເລິກ ນາຍຈະໄດ້ນ້ຳປະກອບດ້ວຍຊີວິດມາແຕ່ໃສ? ເພິ່ນວ່າ ເອົາອີກແລ້ວວ່າ ເອແມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈັ່ງວ່າ ລາວກໍຖືວ່າລາວເປັນຜູ້ນະ ມີແນວຕັກເນາະ ມີແນວຕັກ ກໍຄືມີແນວຕັກ ກໍເພິ່ນວ່າເພິ່ນຊິມີໄດ້ນ້ຳຢູ່ນ້ຳກິນດີກວ່າພະເຢຊູເລີຍ ເພາະວ່າຜູ້ບໍ່ມີນ້ຳແນວຕັກ ຊິເອົາມັນໃນໃສມາໃຫ້ ກໍແມ່ນແທ້ລະບໍ? ແຕ່ຂອບຄຸນພະເຈົ້າພີ່ນ້ອງ ລາວບໍ່ຈັກ ລາວບໍ່ຈັກພະເຢຊູຄຣິດ ເອແມນ. ສະນັ້ນນະ ຄວາມຈິງຕົວນີ້ນະ ແຕ່ນາຍໃຫຍ່ກວ່າຢາໂຄບ ບັນພະບຸລຸດຂອງເຮົາ ຜູ້ເປັນຜູ້ໃຫ້ນ້ຳສ້າງແກ່ເຮົານີ້ຫຼື? ແລະ ຢາໂຄບເອງກໍໄດ້ດື່ມນ້ຳສ້າງນີ້ ຮ່ວມທັງລູກຊາຍ ແລະ ຝູງສັດຂອງເພິ່ນ. ອັນນີ້ນ້ຳສ້າງ ເຂົາເຈົ້າກິນຊາວສະມາເຣຍ ເປັນນ້ຳສ້າງຢາໂຄບ ທີ່ສ້າງໄວ້ຕັ້ງແຕ່ສະໄໝໃດພຸ້ນແຫຼະ ສະໄໝປະເທດອີຢິບແຫ້ງແລ້ງພຸ້ນເດ້. ອັນນີ້ແຫຼະພີ່ນ້ອງ ທີ່ເຮົາບໍ່ຮູ້ຈັກເລື່ອງພະເຢຊູຄຣິດ ເໝືອນກັນກັບຊົນຊາດພວກເຮົາທີ່ບໍ່ຈັກເລື່ອງພະເຢຊູຄຣິດ. ມະນຸດໃນໂລກນີ້ບໍ່ຈັກເລື່ອງພະເຢຊູຄຣິດ ຄິດວ່າສິ່ງທີ່ເຮົາເປັນຢູ່ໃນທຸກວັນນີ້ ເຊື່ອມາທຸກວັນນີ້ ເປັນສິ່ງທີ່ດີປະເສີດເລີດກວ່າທຸກສິ່ງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ແຕ່ຢ່າລືມວ່ານະ ຄືຜູ້ຂ້າໄດ້ບອກແລ້ວ ໄດ້ເງິນກໍຍ້ອນຄົນຍາກຈົນນະ ມະຫາເສດຖີບໍ່ໄປທານດອກ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ພະເຢຊູຊົງຕອບວ່າ ທຸກຄົນທີ່ກິນນ້ຳນີ້ກໍຍັງຢາກອີກ ແຕ່ຜູ້ທີ່ກິນນ້ຳຊຶ່ງເຮົາຈະປະທານໃຫ້ນັ້ນ ຈະບໍ່ຢາກອີກຕໍ່ໄປຈັກເທື່ອ, ຊຶ່ງນ້ຳທີ່ເຮົາປະທານໃຫ້ນັ້ນ ຈະກາຍເປັນນ້ຳພຸໃນຕົວຜູ້ນັ້ນ ແລະ ຈະພຸ່ງຂຶ້ນໃນຊີວິດອັນຕະຫຼອດໄປເປັນນິດ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະ ພະເຢຊູບອກວ່າ ເຈົ້າຄືບໍ່ຂໍກິນນຳເຮົານີ້? ດັ່ງນັ້ນຈຶ່ງວ່າ ເປັນຫຍັງແຕ່ມະນຸດນັ້ນນະ ດີ້ນລົນຢູ່ທຸກວັນນີ້ ຫາທາງລອດນະ ຫາທາງຢາກໄປສະຫວັນ, ແຕ່ເປັນຫຍັງບໍ່ມາຫາຜູ້ເຈົ້າຂອງ ຜູ້ທີ່ຈະພາໄປສະຫວັນໄດ້ນີ້ນະ? ຄືອົງພະເຢຊູຄຣິດນີ້ ທີ່ນຳເຮົາໄປສູ່ສະຫວັນ ອອກຈາກນະລົກໄປໃຫ້ໄດ້ນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ເມື່ອບໍ່ຢາກໃຫ້ຊ້ຳນະກໍບໍ່ໃຫ້ ບໍ່ມາຫາແທ້ໆ ກໍຍັງປະໂທອີກເດ້. ຂະໜາດຜູ້ເຊື່ອພະເຈົ້ານະ ກໍຍັງວ່າບໍ່ຢາກໃຫ້ຮ່ວມບ້ານກໍມີ ລາງບ້ານກໍໄດ້. ຂອບຄຸນພະເຈົ້ານີ້ ຊາວບ້ານປະໂທ ເມືອງພີນ ແມ່ກະໝາຍ ຜູ້ຊຶ່ງເຂົາບໍ່ໃຫ້ຕັ້ງເຮືອນແນວນີ້ນະ ລາວກໍເລີຍຈຳເປັນນະວ່າ ເຮືອນທີ່ຢູ່ກໍບໍ່ມີ ພຽງກໍບໍ່ມີ ກໍຈຳເປັນຕ້ອງຫາພີ່ຫານ້ອງມາປ້ຳເສົາເຮືອນຂຶ້ນເລີຍໃນເດີ່ນນະ ເຮືອນຂີ້ດິນລາວຫັ້ນແຫຼະ. ເຮັດແນວໃດກໍເຮັດ ເພິ່ນຊິມາມ້າງລົງກໍມາ ລາວວ່າ. ເອເມນ. ຂອບຄຸນພະເຈົ້າ. ນີ້ນະພີ່ນ້ອງ ທັງໆທີ່ວ່າຕົວເອງຍັງບໍ່ຮູ້ຈັກນະ ຄວາມຮັກທີ່ມາຈາກພະເຈົ້າກໍຍັງຫ້າມເຂົານະ ຈະປຸກເຮືອນຂອງເຂົາເອງຍັງບໍ່ໃຫ້ປຸກນະ. ແມ່ກະໝາຍຊາຍໂທນຊ້ຳພີ່ນ້ອງ ບໍ່ມີຫົວບ່ອນຢູ່ ເຂົາຍັງບໍ່ສົງສານນະ. ເອເມນ. ຂອບຄຸນພະເຈົ້າ. ເຂົາຄິດວ່າສິ່ງທີ່ເຂົາເຈົ້າມີນີ້ມັນປະເສີດ. ຢ່າລືມນະ ຢ່າລືມວ່າສິ່ງທີ່ໄດ້ຈາກພະເຢຊູຄຣິດນີ້ ມັນເປັນເໝືອນກັນກັບນ້ຳອັນໜຶ່ງ ມັນບໍ່ຄືນ້ຳຢູ່ໃນສ້າງ ມັນທີ່ນາງຊາວສະມາເຣຍຕັກໄດ້. ນາງຕັກນັ້ນກິນໄປແລ້ວມັນກໍຢາກອີກແມ່ນບໍ່? ຄືເຮົາຜ່ານມານະ ທານແລ້ວກໍທານອີກນີ້ແຫຼະ ທານໄປເລື້ອຍໆ ທານປີນີ້ ທານ 5 ທານ 10 ທານ 100 ທານ 2 ໄປເລື້ອຍ ທານຂຶ້ນໄປເລື້ອຍໆ ເພາະວ່າຢາກໄປສະຫວັນເດ້ ຢາກໃຫ້ມັນໄປໄວເດ້. ອັນນີ້ແຫຼະຈັ່ງວ່າ ມັນເປັນຈັ່ງຊັ້ນ. ເປັນຫຍັງຈັ່ງບໍ່ມາຕັດສິນໃຈມາເຊື່ອພະເຢຊູຄຣິດນີ້? ມາເຊື່ອພະເຈົ້ານີ້ນະ ເຊື່ອເທື່ອດຽວນະພີ່ນ້ອງ ສົມບູນໃດ໋. ບໍ່ແມ່ນທີ່ວ່າເຊື່ອແລ້ວກໍ ເອົ້າ ເຊື່ອແລ້ວກໍເຊື່ອອີກນະ. ເຊື່ອມື້ນີ້ອີກ ເຊື່ອມື້ອື່ນອີກ ບໍ່ ເຊື່ອເທື່ອດຽວນະ. ກໍຕັດສິນໃຈເຊື່ອພະເຈົ້ານະ ເຊື່ອພະເຢຊູຄຣິດ ແລ້ວມານະມັດສະການພະເຈົ້າ ມາທຸກອາທິດ. ວັນອາທິດໂອກາດໄດ້ມານະມັດສະການກໍມານະ ແຕ່ຄວາມເຊື່ອທີ່ເຊື່ອພະເຢຊູຄຣິດ ເຊື່ອໄປຕະຫຼອດນະ. ບໍ່ເໝືອນສິ່ງທີ່ເຮົາເຊື່ອຜ່ານມາ ຢາກເຊື່ອໄປ ເພາະວ່າມັນເຊື່ອໄປແລ້ວມັນເກີດຂຶ້ນຍ້ອນການບໍລິຈາກ ການທານເດ້. ທານຊຸດນີ້ກໍບໍ່ພໍ ທານຊຸດໜ້າກໍບໍ່ພໍ ໃຫ້ຫຼາຍຂຶ້ນ ຫຼາຍຂຶ້ນ ເອົາໄປມາໝົດ ມີແຕ່ທານແຕ່ຜູ້ດຽວນີ້ໝົດ. ຜູ້ຍາກຈົນກໍຂົນແຕ່ຂອງທານໄປນະ. ແຕ່ເສດຖີນັ່ງຫົວເຊີຍຢູ່ພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈຶ່ງເໝືອນກັນກັບພະເຢຊູຕອບວ່າ ທຸກຄົນທີ່ກິນນ້ຳນີ້ກໍຍັງຢາກອີກນັ້ນນະ. ອັນນັ້ນຈັ່ງວ່າ ສິ່ງທີ່ເຮົາເຮັດມາ ສ້າງສິນກິນທານຫຍັງກໍແລ້ວແຕ່ ເຮົາຍັງຢາກເຮັດຢູ່ຕະຫຼອດ. ເປັນຫຍັງ? ກອງອັດຖະ ກອງກະຖິນ ກອງບຸນ ກອງບວດ ສາລະມະເປະ ບໍ່ມີເດ້ຊັ້ນນະ. ເພິ່ນກໍຍັງໄວ້ໃນນິທານເລື່ອງການທານຂອງທ້າວກຳພ້ານະ. ເພິ່ນກໍເຕືອນຢູ່ໃດ໋ ຫາກແຕ່ເຮົາບໍ່ຍອມຟັງດອກ. ເຮົາລືມເລື່ອງນັ້ນນະ. ພວກມະຫາເສດຖີ ພວກຫຍັງເຮັດກອງບຸນກອງຫຍັງກໍປຶດຕະປຸຍ ເອົາໄປວາງລົງບໍ່ມີຫຍັງຫັ້ນນະ ກໍເໝືອນທຳມະດາ. ແຕ່ທ້າວກຳພ້ານັ້ນ ຄ້ານຜ້າສະຫຼົງ ຜ້າຂາວມ້າທີ່ລາວນຸ່ງຢູ່ຄູ່ມື້ອັນນັ້ນ ລາວໄປຊັກໃຫ້ມັນ ລາວມາທານນັ້ນ ຫ້ອຍຈາກປາຍໄມ້ອັນ ແລ້ວໄປຕັ້ງລົງອັນຂີ້ດິນຈົນເພີນ ເພິ່ນວ່າ ເລື່ອງນີ້ນິທານອັນສາສະໜາພຸດໃດ ເພິ່ນເຕືອນສະຕິແລ້ວນະ ການບໍລິຈາກການທານ ອັນນີ້ຄືກັນ ພະເຢຊູບອກວ່າ ນ້ຳທີ່ເຈົ້າກິນນັ້ນ ກິນຈະເປັນປີເປັນຊາດ ເຈົ້າກໍຢາກນັ້ນແຫຼະ ແຕ່ນ້ຳທີ່ເຮົາຈະເອົາໃຫ້ນີ້ ເຈົ້າບໍ່ຢາກຈັກເທື່ອ ເຈົ້າກິນນະ ເຫັນໄໝ? ເໝືອນກັນກັບຄົນທີ່ເຊື່ອພະເຢຊູຄຣິດຄູ່ມື້ນີ້ ບໍ່ມີຄວາມເຊື່ອໃດອີກທີ່ໃຫຍ່ ຍິ່ງໃຫຍ່ກວ່າຄວາມເຊື່ອຕົງນີ້ນະ. ເມື່ອເຊື່ອແລ້ວກໍເຊື່ອແລ້ວໄປນະ ອີ່ມໄປຕະຫຼອດນະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ວ່າ ນາງທູນວ່າ ນາຍເອີຍ ຂໍປະທານນ້ຳໃຫ້ຂ້ານ້ອຍ ເມື່ອຂ້ານ້ອຍບໍ່ຢາກ ເຈົ້າບໍ່ຢາກ ແລະ ເຈົ້າບໍ່ໄດ້ມາຕັກທີ່ນີ້ອີກ. ໂອ້ ເອເມນ. ຂອບຄຸນ. ມີບໍ່ພີ່ນ້ອງ? ພີ່ນ້ອງຟັງເລື່ອງນີ້ແລ້ວນະ ມີໃຜລະຢາກຕັດສິນໃຈເຊື່ອພະເຢຊູບໍ່? ເພື່ອເຮົາຈະບໍ່ໄດ້ຢາກກິນຢາກທານຢາກຫຍັງ ທານແລ້ວບໍ່ຕ້ອງທານຫຍັງດອກ ບໍ່ຕ້ອງບໍລິຈາກຫຼວງຫຼາຍພາຍມາກດອກ ມີສ່ຳທານທີ່ທານໄດ້ເຮັດໄດ້ ບໍລິຈາກໄດ້ຄືກັນ ມາໃນໂບດໃນວິຫານກໍບໍລິຈາກໃຫ້ຄົນທຸກຄົນຍາກ ຄົນລຳບາກຍາກຈົນ ຊ່ອຍເຫຼືອຜູ້ທີ່ທຸກຍາກ ຊ່ອຍເຫຼືອຜູ້ປະກາດພະທຳທີ່ໄປປະກາດເລື່ອງຂອງພະເຈົ້າ ແລ້ວໄປພີ່ນ້ອງ ບໍ່ຈຳເປັນຈະອຶກກະທຶກເລືອກນ້ອງມາດອກ ຈຶ່ງວ່າເຮົາຈະບໍ່ຕ້ອງໄດ້ທຸ່ມເທຫຍັງຫຼວງຫຼາຍນະ. ສິ່ງທີ່ຕ້ອງການຄືເຮົາເອງນີ້ ເອົາມາຖວາຍໃຫ້ກັບອົງພະເຢຊູຄຣິດນີ້ ມາຖວາຍແກ່ພະເຈົ້ານະ. ເລື່ອງຊັບສິນເງິນທອງຫຍັງກໍແລ້ວແຕ່ ບໍ່ຈຳເປັນປານໃດພີ່ນ້ອງ. ທ່ານມີກໍມີນະ. ທ່ານຢາກເອົາໃຫ້ກໍເອົາໃຫ້ ຖ້າບໍ່ຢາກເອົາໃຫ້ກໍບໍ່ເປັນຫຍັງ ແຕ່ຢ່າລືມນະ ໃຫ້ທ່ານ ທານບໍລິຈາກກັບໂຕຂອງທ່ານເອງນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ໝາຍຄວາມວ່າເມື່ອພວກນ້ອຍຈະບໍ່ຢາກຕັກມາໄດ້ອີກ. ເອເມນ. ຂອບຄຸນ ບໍ່ຢາກມາຕັກອີກແລ້ວອະ. ທ່ຽວມາຕັກຢູ່ຄູ່ມື້ນີ້ມັນເປັນບໍ່ເອີຍ? ມັນກໍຢາກກິນຢູ່ຄູ່ມື້ ອີ່ມຫິວນີ້ ຄືກັນກັບເຮົາເຮັດເຮົາທານເຮົາຫຍັງກໍແລ້ວແຕ່. ແຂ່ງກັນບາດນີ້. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ແຂ່ງກັນເຮັດບຸນເຮັດທານເພິ່ນວ່າ. ມາຄູ່ມື້ນີ້ຄືກັນເດ້ຊັ້ນພີ່ນ້ອງ. ການລົ້ມການຕາຍ ລົ້ມຫາຍຕາຍຈາກ ຢູ່ໃນບ້ານໃນແຕ່ກີ້ຫັ້ນ ຕາຍແລ້ວກໍຕາຍນະ. ຄົນຕາຍແລ້ວກໍໄປຫາມກັນໄປຖິ້ມແລ້ວກໍແລ້ວໄປ. ເລື່ອງກິນເລື່ອງຢາກຫັ້ນມັນເປັນເລື່ອງໜຶ່ງທີ່ບໍ່ຄ່ອຍຈະມີແຕ່ກີ້ນະ ແຕ່ຜູ້ຂ້າຍັງນ້ອຍນະ. ບັດຄູ່ມື້ນີ້ເດ້ ເຮົາກໍຄິດຮອດຜູ້ຕາຍ ເພິ່ນວ່າເສຍດາຍຜູ້ຍັງ ເປັນຈັ່ງໃດຈັ່ງວ່າ ຜູ້ຕາຍເຮົາກໍຄິດຮອດເຂົາ ແຕ່ຜູ້ຍັງນີ້ເປັນໜີ້ເປັນສິນ ໄປຫາຊື້ຂອງຢູ່ຂອງກິນມາໃຫ້ຄົນທີ່ໄປ ຊິເອົາສົບໄປຖິ້ມຫັ້ນນະພີ່ນ້ອງ ຈົນບໍ່ມີຮອດເງິນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ອັນນີ້ເປັນຈັ່ງຊັ້ນເດີ ຄວາມກະຫິວກະຫາຍໂຕນີ້ ມັນບໍ່ແມ່ນທີ່ວ່າຊິພາໃຫ້ເຮັດແນວນັ້ນ ຊິພາໃຫ້ຄົນທີ່ຕາຍແລ້ວໄປເຖິງໄປສະຫວັນ ບໍ່ແມ່ນ. ຜູ້ທີ່ຕາຍກໍບໍ່ໄດ້ໄປສະຫວັນ ເພາະບໍ່ໄດ້ເຊື່ອພະເຢຊູຄຣິດ. ຜູ້ທີ່ຍັງກໍຕົກນະລົກທັງເປັນ ຕົກເປັນໜີ້ເປັນສິນ. ເອົາເຫຼົ້າຢາປາແປ້ງສາລະພັດສິ່ງມາໃຫ້ໝູ່ກິນນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ. ແຕ່ວ່າເຊື່ອພະເຢຊູຄຣິດນະພີ່ນ້ອງ. ໄດ້ໄປຈ້າງບໍ່ ເວລາຕາຍຝັງສົບຫັ້ນ ຈ້າງຝັງຂີ້ດິນເຂົາເດ້. ບ່ອນຜີປາສາດກໍໄດ້ໄປຈ້າງ ນັ້ນກໍໄດ້ຝັງຢູ່ ບໍ່ຢາກຝັງກໍເຜົາຖິ້ມນະ ບໍ່ໄດ້ເສຍເງິນຫຼາຍພີ່ນ້ອງ. ແຕ່ວ່າຈິດວິນຍານຂອງເຮົານະ ຖືກຮັບໄວ້ຢູ່ກັບພະເຈົ້າລະ ເປັນໄພ່ພົນຂອງພະເຈົ້າພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈັ່ງວ່າພະເຢຊູຊົງຕອບນາງວ່າ ບອກນາງວ່າ ຈົ່ງໄປເອີ້ນເອົາຜົວຂອງເຈົ້າມາທີ່ນີ້. ເອເມນ ຂອບຄຸນພະເຈົ້າ. ພີ່ນ້ອງທີ່ເຊື່ອນະ ດຽວນີ້ນາງນີ້ລາວບໍ່ທັນໄດ້ເຊື່ອ ແຕ່ລາວຮູ້ວ່າພະເຢຊູເປັນໃຜລະບາດນີ້. ລາວກໍບອກ ພະເຢຊູບອກວ່າ ນາງ ຈະໄປເອົາຜົວເຈົ້າມານະ ເອົາມາເດ້. ໂອ້ ນາງຕອບວ່າແນວໃດ? ນາງທູນວ່າ ຂ້ານ້ອຍບໍ່ມີຜົວ. ພະເຢຊູກ່າວກັບວ່າ ເຈົ້າເວົ້າຖືກແລ້ວ ວ່າເຈົ້າບໍ່ມີຜົວ. ຂໍໂທດພີ່ນ້ອງ ອັນນີ້ສັດຕູ ສັດຕູຂອງການເວົ້າ ຄືໄອ. ຂອບຄຸນພະເຈົ້າພີ່ນ້ອງ ເໝືອນກັນ ສັດຕູຂອງຄວາມນະລົກກໍຄືບາບ. ບໍ່ມີຜົວບໍ່ລາວ ຂ້ອຍບໍ່ມີຜົວ ຈັກຊິໄປບອກໃຜມານະ. ເອເມນ ຂອບຄຸນພະເຈົ້າ. ພະເຢຊູ ແມ່ນແລ້ວລາວ ເຈົ້າເວົ້າຖືກແລ້ວ ເຈົ້າບໍ່ມີຜົວນະ ເພາະຜົວຫ້າຄົນແລ້ວ ເຈົ້າມີຜົວຫ້າຄົນແລ້ວ ຜູ້ທີ່ເຈົ້າຢູ່ນຳດຽວນີ້ ກໍບໍ່ແມ່ນຜົວຂອງເຈົ້າ. ເຈົ້າເວົ້າເປັນຄວາມຈິງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ອັນນີ້ເລີຍຈັ່ງວ່າ ພວກເຮົາມາເວົ້າ ມາຄິດເຖິງໂຕນີ້ນະ. ລາວເປັນແມ່ຮ້າງ ເປັນແມ່ໝ້າຍບໍ່? ລາວອາດຊິມີຜົວຢູ່ ກໍມາເວົ້າເຖິງພວກເຮົາ ເວົ້າເຖິງຄວາມເຊື່ອພວກເຮົານະ. ຜົວໃນທີ່ນີ້ຄືຄວາມເຊື່ອນະພີ່ນ້ອງ. ທີ່ມະນຸດພວກເຮົານະ ຄືກັນກັບຊົນຊາດພວກເຮົານະ ເຊື່ອຫຍັງນະ? ເຊື່ອມະຫາສາສະໜາແຫຼະ. ເບິ່ງດູ ຕັ້ງແຕ່ກຸກຸສັນໂທ ໂກນາຄະມະໂນ ກັດສະໂປ ໂຄຕະໂມ ພຸດ ພະອະລິຍະເມດໄຕໂຍ ຍັງລໍຖ້າຢູ່ຄູ່ມື້ນີ້ ຫ້າພະອົງເລີຍເດ້. ເປັນແນວໃດລະ? ຢູ່ໃສລະບັດນີ້? ເໝືອນກັນກັບນາງລະ ລາວ ພະເຢຊູ ຜົວເຈົ້າຫ້າຄົນທີ່ເຈົ້າມີ ເຈົ້າກໍບໍ່ແມ່ນ ດຽວຜູ້ທີ່ຢູ່ນຳຄູ່ມື້ກໍບໍ່ແມ່ນເຈົ້າ. ສະນັ້ນ ຄວາມເຊື່ອຂອງພວກເຮົາທີ່ຢູ່ນຳຊົນຊາດພວກເຮົາ ຫຍັງກໍແລ້ວແຕ່ ຖ້າບໍ່ແມ່ນພະເຢຊູ ກໍບໍ່ແມ່ນ ບໍ່ແມ່ນຄວາມເຊື່ອທີ່ແທ້ຈິງທີ່ຈະພາເຮົາໄປສະຫວັນໄດ້ນະພີ່ນ້ອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນເຈົ້າເວົ້າຖືກແລ້ວ. ສະນັ້ນພີ່ນ້ອງຄືກັນ ພີ່ນ້ອງຢູ່ກັບ ທີ່ເຮົາເຮັດຢູ່ຄູ່ມື້ ກໍບໍ່ແມ່ນພະເຈົ້າອັນແທ້ຈິງນະ. ເອເມນ ຂອບຄຸນພະເຈົ້າ ທີ່ຢູ່ເຮົາ ທີ່ເຮົາເຊື່ອທຸກມື້ນີ້ ເຊື່ອເງິນ ເຊື່ອຄຳ ເຊື່ອທຳມະປິ ເຊື່ອຮ້ອຍແປດ. ອັນນັ້ນກໍເປັນພະເຈົ້າ ອັນນີ້ກໍເປັນເທວະດາຂອງຂ້ອຍ ຈັ່ງຊັ້ນຈັ່ງຊີ້ ບໍ່ແມ່ນພີ່ນ້ອງ. ຢ່າລືມນະ. ສະນັ້ນຈຶ່ງວ່າ ພະເຢຊູເຈົ້າເວົ້າຖືກແລ້ວ ເຈົ້າບໍ່ມີນະ ຜົວຫ້າຄົນທີ່ເຈົ້າມີມາກ່ອນກໍບໍ່ແມ່ນ ທີ່ຜູ້ຢູ່ນຳເຈົ້າຄູ່ມື້ນີ້ກໍບໍ່ແມ່ນຜົວຂອງເຈົ້າ. ສະນັ້ນຈຶ່ງວ່າ ພວກແນວສິ່ງທີ່ເຮົາເຊື່ອທຸກວັນນີ້ ຖ້າບໍ່ແມ່ນພະເຢຊູຄຣິດ ກໍບໍ່ແມ່ນພະເຈົ້າຂອງເຈົ້າ ບໍ່ແມ່ນທີ່ຜູ້ຈະນຳເຈົ້າໄປຫາສະຫວັນນະ. ເອເມນ. ບໍ່ແມ່ນຜູ້ທີ່ຈະເອົາເຈົ້າອອກຈາກຫົນທາງແຫ່ງການໄປນະລົກນະ ບໍ່ແມ່ນນະ. ສະນັ້ນຜູ້ທີ່ນຳເອົາເຈົ້າອອກນະລົກ ກໍຄືອົງພະເຢຊູຄຣິດ ເຈົ້າບໍ່ທັນໄດ້ເຊື່ອນະ. ເອເມນ ຂອບຄຸນ. ຖ້າເຊື່ອໂຕນີ້ ເຈົ້າຈະບໍ່ຢາກທານ ບໍ່ຢາກກິນອີກນະ ອີ່ມໄປຕະຫຼອດນະ. ຄວາມຮັກທີ່ມາຈາກພະເຈົ້ານີ້ ເຮັດໃຫ້ເຮົາອີ່ມໄປຕະຫຼອດ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ຖ້າເມື່ອໃດເຮົາຍັງບໍ່ຈັກກັບອົງພະເຢຊູຄຣິດ ບໍ່ໄດ້ເຊື່ອກັບພະເຈົ້າອົງນີ້ນະ ເຮົາຈະຫິວໄປຕະຫຼອດນະພີ່ນ້ອງ. ຍົກຕົວຢ່າງ ເຮົາຫາເງິນທຸກວັນນີ້ ມີເທົ່າໃດກໍບໍ່ຍອມແມ່ນບໍ່? ຄັນບໍລິສັດໂຮງງານເຂົາບໍ່ໃຫ້ທຳຫຼາຍ ໂອ້ ບໍ່ມີຮອດໂອເວີທາມຄູ່ມື້ນີ້ ບໍ່ໄດ້ເງິນຫຼາຍແລ້ວ. ນັ້ນ ອັນນີ້ແຫຼະຈັ່ງວ່າມັນບໍ່ພໍຈັກເທື່ອນະ. ເອເມນ ຂອບຄຸນພະເຈົ້ານະ. ເຂົາໃຫ້ຢູ່ ແຕ່ຍັງບໍ່ພໍ ເພາະວ່າເພິ່ນຍັງໄດ້ໂອເວີທາມ ເພິ່ນວ່າ ເຮັດການເກີນເວລາ ໄດ້ເງິນຫຼາຍ. ອັນນີ້ຄືກັນພີ່ນ້ອງ ມັນຫິວໄປຕະຫຼອດ ເພາະເຮົາບໍ່ມີທາງອີ່ມຈັກເທື່ອ ເພາະຄວາມເຊື່ອເຮົາຄືກັນ. ເຮົາປະຕິເສດເລື້ອຍໆ ປະຕິເສດຕົວເອງວ່າຕົວເອງເປັນຄົນທຸກ ບໍ່ມີເງິນທານ ບໍ່ມີຫຍັງ. ສະນັ້ນຫຼາຍຄົນໄປຢືມເງິນນະ ເອົາໄປທານຄົນທຸກຍາກ, ຢືມເອົາເງິນໄປທານໃຫ້ຄົນທີ່ຮັ່ງມີນະ, ເຮັດໃຫ້ຕົວເອງທຸກລຳບາກໄປຕະຫຼອດນະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຈັ່ງວ່າ ສິ່ງທີ່ເຮົາຢູ່ນຳທຸກວັນນີ້ນະ ຝາກເຖິງພີ່ນ້ອງທີ່ເບິ່ງ ທີ່ບໍ່ທັນໄດ້ຮູ້ຈັກພະເຢຊູຄຣິດ. ໃນນີ້ບອກວ່າ ສິ່ງທີ່ເຈົ້າຢູ່ນຳ ຜູ້ທີ່ຢູ່ນຳເຈົ້າຄູ່ມື້ນີ້ ກໍບໍ່ແມ່ນຜົວຂອງເຈົ້າ. ເຈົ້າຈະວ່າ ໂອ້ ຜີພໍ່ຜີແມ່ ຜີຜູ້ນັ້ນຜູ້ນີ້ ໂດຍສະເພາະເຜົ່າລາວເທິງ ຜີຜູ້ພໍ່ແມ່ ຜີພໍ່ຜີແມ່ ຜູ້ຢູ່ຕາຍນາຍນະ ຍັງປະລະບໍ່ໄດ້ນັ້ນ ຍັງກໍບໍ່ແມ່ນພະເຈົ້າຂອງເຈົ້ານະ. ຈະຕາຍໄປແລ້ວ ໄປຕົກນະລົກລະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ໃຜຢາກໄປຢູ່ນຳຜີມີບໍ່? ຕາຍໄປຢາກໄປຢູ່ນຳຜີບໍ່? ໂອ້ໂທ້ ບໍ່ຢາກໄປຈັກດີ້ນະ. ແຕ່ຍັງເປັນຄົນນີ້ກໍຍັງບໍ່ຢາກໃກ້ເລີຍນະ. ເຮືອນຢູ່ຂ້າງຜີປ່າຊ້ານີ້ກໍຍັງນອນບໍ່ຫຼັບເລີຍລາງຄົນນະ. ຊິຊ່ຳໃດເລີຍ. ອັນນີ້ຈັ່ງວ່າບໍ່ມີໃຜດອກພີ່ນ້ອງ ຢາກໄປຢູ່ນຳຜີນັ້ນນະ. ແຕ່ກັບມາເຊື່ອພະເຈົ້າເຖີດ. ສະນັ້ນພະເຢຊູບອກວ່າ ຜູ້ທີ່ເຈົ້າຢູ່ນຳທຸກວັນນີ້ກໍບໍ່ແມ່ນຜົວຂອງເຈົ້າ. ຈຶ່ງວ່າສິ່ງທີ່ເຮົາເຊື່ອຖືໃນທຸກມື້ນີ້ເປັນຫຍັງກໍແລ້ວແຕ່ ຜູ້ໃຫ້ປ້າຍໜ້າ ຜີໜ້າ ອົວໜ້າ ຕາແຫກ ຫຍັງກໍແລ້ວແຕ່ ບໍ່ແມ່ນຊິນຳເຮົາໄປເຖິງສະຫວັນໄດ້ພີ່ນ້ອງ. ເອເມນ. ຈະວ່າຫຍັງກໍແລ້ວແຕ່ ຖ້າມີຢູ່ມັນກໍຍັງຍາກອີກຕໍ່ໄປຄືເກົ່າ. ສະນັ້ນຖ້າເຮົາບໍ່ມາເຊື່ອຄວາມຈິງ ບໍ່ຮູ້ຈັກຄວາມຈິງນີ້ ເປັນໄປບໍ່ໄດ້ພີ່ນ້ອງ. ມີກໍຍັງຢາກມີໄປຕະຫຼອດ. ສະນັ້ນຈຶ່ງວ່າ ຖ້າເຮົາບໍ່ຈັກກັບຄວາມຈິງມື້ໃດ ວັນນັ້ນນະ ເຮົາຈະໄປສູ່ເສັ້ນທາງແຫ່ງຄວາມຈິບຫາຍນະ. ເອເມນ. ຜູ້ນຳປະເທດຄືກັນ ຖ້າເຮົາບໍ່ຈັກຄວາມຈິງ ບໍ່ຈັກເວລາພໍນະ ມື້ໃດແຫຼະ ນຳແຜ່ນດິນໄປສູ່ຄວາມຈິບຫາຍ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈິບຫາຍວາຍວອດ ເກີດການຂ້າຟັນລັນແທງກັນ ເພາະມັນບໍ່ອີ່ມຈັກເທື່ອ ກິນແລ້ວມັນກໍຍັງຢາກຢູ່ນະ. ເຫັນໄໝ? ຂອບຄຸນພະເຈົ້າພີ່ນ້ອງ. ສະນັ້ນເຂົາຮູ້ຈັກເມືອງພໍ. ສະນັ້ນພະເຢຊູບອກວ່າ ຈຶ່ງວ່າ ແລະ ພະເຢຊູໄດ້ກ່າວອອກປະໂຫຍກນີ້ວ່າ ຜູ້ທີ່ເຈົ້າຢູ່ນຳດຽວນີ້ກໍບໍ່ແມ່ນຜົວຂອງເຈົ້າ ທີ່ເຈົ້າເວົ້ານັ້ນເປັນຄວາມຈິງ. ໂອ້ ພີ່ນ້ອງ ເພາະນາງນັ້ນວ່າ ຂ້ານ້ອຍບໍ່ມີຜົວ. ເອເມນ. ຂອບຄຸນພະເຈົ້າ. ເໝືອນກັບສິ່ງທີ່ເຮົາເຊື່ອນະ ທີ່ເຮົາເຊື່ອຢູ່ທຸກວັນກໍບໍ່ແມ່ນຜູ້ທີ່ນຳໄປສະຫວັນໄດ້ ບໍ່ແມ່ນພະເຈົ້ານະ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ພະເຢຊູຈຶ່ງເວົ້າໃນຂໍ້ທີ່ 7 ວ່າ ເຊື່ອເຮົາເຖີນະ. ສະນັ້ນຈຶ່ງວ່າ ພີ່ນ້ອງ ຊົນຊາດຜູ້ຂ້າເວົ້າເຖິງແຕ່ຄົນລາວນະ. ມື້ນີ້ ເພາະຍາມໃດຜູ້ຂ້າກໍແບ່ງປັນໃນພາສາລາວ ເພາະວ່າຕອນນັ້ນເປັນຄົນລາວເດ້. ຢາກໃຫ້ຊົນຊາດລາວຂອງພວກເຮົານະ ເຊື່ອພະເຢຊູເຖີ. ພີ່ນ້ອງເຈົ້າຮູ້ຈັກເວລາອີ່ມ ຮູ້ຈັກພຽງພໍນະ ຈະພູມໃຈໃນໂຕຂອງເຮົານະ ທີ່ເກີດມາເປັນຊົນຊາດລາວ. ເມື່ອເຮົາເຊື່ອພະເຢຊູຄຣິດ ເຮົາຈຶ່ງຮູ້ຈັກວ່າເຮົາເປັນໃຜ ມາແຕ່ໃສ ເຮົາຢູ່ກັບຜູ້ໃດ ແລະ ເປັນຫຍັງເຮົາຈຶ່ງເປັນແບບນີ້ນະ. ເອເມນ. ຂອບຄຸນພະເຈົ້ານະ. ຢ່າໃຫ້ຜົວຂອງຊູ້ສາວຄືກັນກັບນາງນີ້ມີຫ້າຄົນແຫຼະ ຢ່າໃຫ້ມັນມາຫຼອກເຮົາເຖີນະ. ຜູ້ທີ່ຢູ່ນຳຄູ່ມື້ນີ້ກໍຫຼອກເຮົາຈົນຊິຕາຍແຫຼະ. ຫຼອກກິນງົວ ຫຼອກກິນເປັດ ຫຼອກກິນໄກ່ ຫຼອກສາລະພັດ ຮ້ອຍແປດ. ອັນຜູ້ຢູ່ນຳຢູ່ຄູ່ມື້ນີ້ກໍໄດ້ ຫຼອກທູບ ຫຼອກໂທບທຽນ ຫຼອກດອກໄມ້ດອກຕອກ ໄປຈົນປິ. ຢາກໃຫ້ມາຢູ່ນຳເຖີ ມາຢູ່ກັບພະເຢຊູຄຣິດ ເຊື່ອພະເຢຊູຄຣິດເຖີ. ຍິງເອີຍ ເຊີນເຮົາ ເຊື່ອເຮົາເຖີ. ຄົງມີວັນໜຶ່ງທີ່ເຈົ້າຈະບໍ່ໄດ້ນະມັດສະການທີ່ພູນີ້ ທີ່ກຸງເຢຣູຊາເລັມ. ສະນັ້ນຈຶ່ງວ່າ ສິ່ງທີ່ເຮົາກາບໄຫວ້ຄູ່ມື້ ກາບໄຜ່ກາບນາ ກາບຫົວພອກຫົວໂພນ ກາບຫົວໄມ້ກົກຕອກ ຈະບໍ່ມີວັນເວລານັ້ນອີກນະ. ກາບຫິ້ງກາບຫໍຫຍັງ ທັງໆທີ່ຫິ້ງນີ້ຕົວເອງສ້າງໄປຫ້ອຍຕະລະເຍາະໄວ້ ໜຶ່ງຊົນຊາດລາວເທິງ ຜູ້ຂ້າກໍລາວເທິງຄືກັນ ຫ້ອຍຕະລະເຍາະຢູ່. ບາດນັ້ນຕັດເອົາຫຍ້າຄາຢູ່ກາງປ່າມາໃສ່ຮ່າງນັ້ນນະ ແລ້ວກໍໄປນົບສິ່ງທີ່ຕົວເອງຕັດຂຶ້ນມານັ້ນນະ. ວ່າພໍ່ແມ່ໄປຢູ່ຫັ້ນ ຊິໄປຢູ່ໃນໃດວະ ຫິ້ງຕະລະເຍາະຢູ່ຊື່ໆ. ອັນນີ້ແຫຼະພີ່ນ້ອງນະ ຈຶ່ງວ່າ ເຊື່ອເຮົາເຖີ ຄົງບໍ່ມີວັນໜຶ່ງທີ່ເຈົ້າຈະນະມັດສະການທີ່ພູນີ້ ຫຼື ກຸງເຢຣູຊາເລັມ. ເອເມນ ຂອບຄຸນພະເຈົ້າ. ສະນັ້ນ ໃນພະຄຳພີຂໍ້ທີ 24 ຈຶ່ງບອກວ່າ ພະເຈົ້າໄດ້ເປັນຄວາມຈິງ ເປັນວິນຍານ ຜູ້ທີ່ນະມັດສະການພະອົງຕ້ອງນະມັດສະການດ້ວຍຈິດວິນຍານ ດ້ວຍຄວາມຈິງ. ນີ້ພີ່ນ້ອງ ນີ້ແຫຼະ ຈຶ່ງວ່າເຮົາມາເຊື່ອຄວາມຈິງ ເຊື່ອພະເຢຊູຄຣິດ ເຮົາຈະໄດ້ພົ້ນນະພີ່ນ້ອງ. ເອເມນ ຂອບຄຸນ. ຕາບໃດເຮົາຈະບໍ່ເຊື່ອພະເຢຊູ ບໍ່ເຊື່ອພະເຈົ້າ ເຮົາຈະບໍ່ມີອິດສະຫຼະຈັກເທື່ອນະ. ການເປັນອິດສະຫຼະພາບໃນໂຕຂອງເຮົານີ້ບໍ່ມີຈັກເທື່ອ. ຄານັ້ນຄານີ້ ໂອ້ຍ ພີ່ນ້ອງ ຊິລົງໄຮ່ກໍຄາຜີຫົວນາ ຊິໄປຫາປາກໍຄາຜີຫົວຕ້ອມນັ້ນແຫຼະ. ອັນນີ້ແຫຼະພີ່ນ້ອງນະ ເຮົາບໍ່ມີອິດສະຫຼະພາບຈັກເທື່ອນະ ຈ້ຳຊ້າຍຈ້ຳເໜືອ ຈ້ຳຫົວຈ້ຳທ້າຍຢູ່ຕະຫຼອດນະ ເພາະວ່າເຮົາບໍ່ມີອິດສະຫຼະພາບໃນຄວາມເຊື່ອນີ້. ເປັນໄງຈັ່ງວ່າ ຊິຂຶ້ນໂຄກຫາເຫັດກໍຕ້ອງໄດ້ຈ້ຳ ໄປຫົວໂພນພຸ້ນ ຊິໄປຫາເຫັດທີ່ໃຫ້ລ່ຳ ໃຫ້ພົບໃຫ້ໝານນີ້ຊັ້ນ ເອົາແລ້ວ. ຄັນວ່າບ່ອນຊິຈ້ຳນີ້ມັນມີເຫັດ ແລ້ວກໍໄປເອົາຫັ້ນ ຈະບໍ່ໄດ້ບໍ່ດີບໍ່? ໄປຫຍັງບໍ່ຊິໄປພຸ້ນ. ອັນນີ້ແຫຼະ ເຮົາບໍ່ມີອິດສະຫຼະພາບ ໄປຂ້ອງໄປຄາ ຄັນໄປຫາບໍ່ໄດ້ ໂອ້ຍ ບໍ່ວ່າເພິ່ນບໍ່ໃຫ້ບໍ່ ເອົາແລ້ວ ມັນບໍ່ມີເດ້. ເປັນຈັ່ງຊັ້ນໂດວ່າ ມັນບໍ່ມີແລ້ວ ມັນບໍ່ເກີດ ແລ້ວມັນຊິໄດ້ເດ້. ຈັ່ງວ່າ ອັນນີ້ຈັ່ງວ່າ ເຮົາບໍ່ມີອິດສະຫຼະພາບໃນໂຕຂອງເຮົານະ ເພາະຄວາມເຊື່ອຂອງເຮົາພາເຮົາຕະເລີດເຕີດເຖີດໄປຈັ່ງຊັ້ນເດ້. ຈັ່ງວ່າ ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນ ໂຢຮັນບົດທີ 8 30 ຮອດ 32 ມັນວ່າ ຄວາມຈິງຄືພະເຈົ້ານັ້ນແຫຼະ ທີ່ພາເຮົາເປັນອິດສະຫຼະ. ເປັນຈັ່ງຊັ້ນນະ. ຖ້ານາງນັ້ນຍັງງົມງາຍຕັກນ້ຳກິນຢູ່ຫັ້ນນະ ເຊື່ອຢູ່ຫາຜົວຂອງເພິ່ນນະ ບໍ່ເປັນອິດສະຫຼະຈັກເທື່ອພີ່ນ້ອງ. ຍາມໃດກໍຕ້ອງຕອກ ຕ້ອງຕອກ ຕ້ອງຕອກຢູ່ຫັ້ນແຫຼະ. ອັນນີ້ຄືກັນ ພະເຢຊູບອກ ຊົງຕອບເວົ້າຕໍ່ພວກຢິວທີ່ເຊື່ອຖືພະອົງວ່າ ຖ້າທ່ານທັງຫຼາຍໝັ້ນຄົງຢູ່ໃນຖ້ອຍຄຳຂອງເຮົາ ພວກທ່ານກໍເປັນສາວົກຂອງເຮົາແທ້. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຄຣິສຕຽນທັງຫຼາຍ ມະນຸດທັງຫຼາຍທີ່ເຊື່ອພະເຢຊູຄຣິດ ຢູ່ໃນຜູ້ທີ່ເຊື່ອພະເຢຊູຄຣິດ ຄືອັນນີ້ ນີ້ຄືກັນນະ. ຖ້າຜູ້ໃດເຊື່ອພະເຢຊູຄຣິດ ຟັງຖ້ອຍຄຳຂອງອົງພະເຢຊູຄຣິດ ຜູ້ນັ້ນກໍຈະເປັນຄົນທີ່ເຊື່ອພະອົງແທ້ນະ. ເອເມນ ຂອບຄຸນພະເຈົ້າ. ບໍ່ແມ່ນມາເຫັນພະເຢຊູຄຣິດແລ້ວໄປເຮັດທາງໃໝ່ ຊົນຊາດຂອງພວກເຮົາພີ່ນ້ອງ ໜ້າໄຫວ້ຫຼັງຫຼອກນະ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ຍາມຄຣິສມາດຫຼັງໄປຢາກໄດ້ຂອງຂວັນ. ຍາມບໍ່ຄຣິສມາດ ຍາມບໍ່ມີງານນັ້ນມານີ້ ບໍ່ມີຜູ້ໄປເດ້. ວ່າໃຜເຈົ້ານາຍລູກເຈົ້າ ລູກແຫຼ້ງຕີນມືພຽງກະແລ້ວ ຫຼັ່ງໄປເຕັມໂບດເຕັມວິຫານ ເພາະຢາກໄດ້ຂອງຂວັນນະພີ່ນ້ອງ. ຂອງຂວັນໃນໂລກນີ້ນະ ຍັງບໍ່ດີນະ ຖ້າພີ່ນ້ອງບໍ່ໄດ້ຂອງຂວັນຈາກພະເຈົ້າ ຄືຄວາມຮັກ ອິດສະຫຼະພາບທີ່ມາຈາກພະເຈົ້ານັ້ນ ເພື່ອຈະປົດປ່ອຍອອກເຈົ້າຈາກທຸກສິ່ງສາລະພັດທີ່ເຈົ້າເປັນຢູ່ໃນທຸກວັນນີ້. ເອເມນ ຂອບຄຸນພະເຈົ້າ. ແລ້ວພວກທ່ານຈະຮູ້ຈັກຄວາມຈິງ ແລະ ຄວາມຈິງນັ້ນເຮັດໃຫ້ພວກທ່ານເປັນອິດສະຫຼະ. 32 ນີ້ ນັ້ນຈັ່ງວ່າຄວາມຈິງນະ ພະເຈົ້ານັ້ນຄືຄວາມຈິງ. ໂຢຮັນບົດທີ 4 ຂໍ້ 24 ພະເຈົ້າເປັນຄວາມຈິງ, ຄວາມຈິງນັ້ນຈະເຮັດໃຫ້ທ່ານເປັນອິດສະຫຼະ, ອິດສະຫຼະທັງທຸກວັນນີ້ ທັງໂລກນີ້ ແລ້ວກໍໂລກໜ້າ ພີ່ນ້ອງ. ໂລກຢູ່ທຸກວັນນີ້ກໍຈະຫາຍໄປນະ, ມັນຈະຂຶ້ນໄປຢູ່ດາວອັງຄານບໍ່? ໄປຂຶ້ນດວງເດືອນບໍ່? ດວງຈັນບໍ່? ບໍ່ໄດ້ໄປດອກ. ໄປແຜ່ນດິນຂອງພະເຈົ້າ, ໂລກແຫ່ງພະວິນຍານພຸ້ນ. ພະເຈົ້າກຳລັງລໍຖ້າທ່ານຢູ່ນະ. ເມື່ອທ່ານເຊື່ອພະເຢຊູຄຣິດ, ເຊື່ອຄວາມຈິງນີ້ ທ່ານຈະເປັນອິດສະຫຼະ. ຄວາມຈິງນີ້ຄືພະເຈົ້າຈະເຮັດໃຫ້ເຮົາເປັນອິດສະຫຼະພາບ. ສະນັ້ນຈຶ່ງຖືກປົດປ່ອຍ ຄືກັນກັບຜູ້ຂ້າທຸກວັນນີ້. ໃຜກໍແລ້ວແຕ່ທີ່ເຊື່ອພະເຢຊູຄຣິດ ຍັງມີບໍ່? ຍັງມີຫ້ອຍມີແຂວນຢູ່ບໍ່? ຍັງໄປໝູບໃສ່ຫົວໄຮ່ປາຍນາ, ຍັງໄປໝູບຢູ່ກົກໄມ້ກົກຕອກຢູ່ບໍ່? ຜູ້ທີ່ມາໂບດນີ້ກໍໄດ້ ມາຫາຄວາມຈິງນີ້ ຍັງໄປໝູບໄປກາບຢູ່ບໍ່? ຍັງໄປຢູ່ບໍ່? ຖ້າຍັງໄປເລີຍ ເຂົ້າຄັກໆນະ ພັງຄັກໆ. ຖ້າມີໂອກາດຢ່າເລື່ອນຜ່ານນະພີ່ນ້ອງ. ຟັງເລື່ອງຄວາມຈິງຈາກພະເຈົ້າ ຜ່ານຈາກປາກຂອງຜູ້ປະກາດພະທຳ ເໝືອນດັ່ງຜູ້ຂ້ານີ້ກຳລັງເວົ້າຢູ່ໃນທຸກວັນນີ້ ເຮັດໃຫ້ທ່ານໄດ້ເກີດຂຶ້ນມາໃໝ່. ໃນຊີວິດທີ່ຜ່ານມາ ເຮົາໄດ້ຕາຍໄປຈາກການບັງເກີດມາຈາກພະເຈົ້າ ໃນລຸ້ນອີປຸອີປູ ແຕ່ພູສັງກະສາ ຍາສັງກະສີນີ້ ໃນສະໄໝນີ້ເຮົາໄດ້ຕາຍໄປສູ່ອະເວຈີແຫ່ງຄວາມຈິບຫາຍແລ້ວ. ສະນັ້ນຈຶ່ງກັບມາເຊື່ອຄວາມຈິງ, ມາເຊື່ອອົງພະເຢຊູຄຣິດ, ມາເກີດໃໝ່ໃນພະນາມພະເຢຊູຄຣິດນະພີ່ນ້ອງ. ເອເມນ. ທ່ານຈະພົ້ນຄວາມຈິງ. ນີ້ແຫຼະຈັ່ງວ່າ ໃນຂໍ້ທີ 32 ຈຶ່ງເວົ້າວ່ານີ້ ແລ້ວພວກທ່ານຈະຮູ້ຈັກຄວາມຈິງ ແລະ ຄວາມຈິງນັ້ນຈະເຮັດໃຫ້ພວກທ່ານເປັນອິດສະຫຼະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຄວາມຈິງທີ່ເຮັດໃຫ້ທ່ານເປັນອິດສະຫຼະ. ພະເຈົ້ານັ້ນທີ່ເຮັດໃຫ້ທ່ານນີ້ມີສັນຕິພາບ ບໍ່ໄດ້ກ່ຽວຂ້ອງກັບຫຍັງທັງນັ້ນນະ. ເອເມນ. ບໍ່ກ່ຽວຂ້ອງກັບວ່າ ໂອ້ ຊິເອົາຄາງໄກ່ ຊິເອົາແມ່ນຫຍັງມາສວກມາແທງໂຊກຊະຕາແມ່ນຫຍັງ ຊິເອົາເຕົ່າຂຶ້ນເລົ້າ ກິນບໍ່ໃຫ້ຕົກ ກິນບໍ່ໃຫ້ບົກຈົກບໍ່ໃຫ້ລົງ ເອົາອອງເຕົ່າໄປຕັກເຂົ້າຕັກນ້ຳ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຍາມນັ້ນມາຕັດເຂົາຄວາຍໄປໄວ້ທຸກແຈເລົ້ານະ ເພື່ອສົມມັກສາ ຄິດເຖິງບຸນຄຸນຂອງໃຫ້ຂວັນຄວາຍໄດ້ກິນເຂົ້າ ເພິ່ນວ່າອີກແລ້ວ ເພິ່ນວ່າ ມັນຍຸງນະພີ່ນ້ອງເດ້. ອັນນີ້ຈັ່ງວ່າເຮົາ ຄວາມເຊື່ອຂອງພວກເຮົານະ ມັນເປັນຈັ່ງຊັ້ນ. ແຕ່ເຮົາບໍ່ມີອິດສະຫຼະເທື່ອນະ. ສະນັ້ນຈັ່ງວ່າມື້ນີ້ຖ້າພີ່ນ້ອງເຊື່ອພະເຢຊູຄຣິດ ເຊື່ອພະເຈົ້ານະ ແລ້ວພວກທ່ານຈະຮູ້ຈັກຄວາມຈິງ ແລະ ຄວາມຈິງນັ້ນຈະເຮັດໃຫ້ພວກທ່ານເປັນອິດສະຫຼະ. ເອເມນ. ຂອບຄຸນພະເຈົ້າ. ເຮົາຢູ່ນຳມານ ນຳຜີ ນຳສາລະພັດສິ່ງໃນໂລກນີ້ນະ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ເມື່ອພວກເຮົາໄດ້ມາພົບອົງພະເຢຊູຄຣິດນະ ທ່ານຈະຮູ້ຈັກນະ. ມັນສຳມະປີມັນເກີດຂຶ້ນນະ. ສະນັ້ນພະວິນຍານບໍລິສຸດ ພະເຢຊູຄຣິດຈະມາຫາທ່ານ. ຄວາມຈິງນະຄືພະວິນຍານ ຄືວິນຍານຂອງພະເຈົ້າ. ເມື່ອພະວິນຍານບໍລິສຸດມາເຖິງທ່ານນະ ເພິ່ນຈະບອກນະ. ເມື່ອເຮົາຈາກໂລກນີ້ໄປພົບກັບວິນຍານຂອງພະເຈົ້ານະ ເຮົາຈະຮູ້ສຶກເປັນຈັ່ງໃດ? ຮ້ອງໄຫ້ນີ້ພີ່ນ້ອງ ນ້ຳຕາໄຫຼນະ. ເສຍໃຈຕອນນັ້ນນະ. ເມື່ອເຖິງເວລານັ້ນນະ ຢ່າໃຫ້ເວລານັ້ນມັນມາເຖິງເຮົາເຖີ. ຕັດສິນໃຈເຊື່ອພະເຈົ້າວັນນີ້ນະ. ສະນັ້ນ ໂຢຮັນບົດທີ 16 ຂໍ້ 13 ບອກວ່າ ເມື່ອພະອົງນັ້ນຄືພະວິນຍານແຫ່ງຄວາມຈິງ ຈະສະເດັດມາແລ້ວ, ພະອົງຈະນຳທ່ານທັງຫຼາຍໄປສູ່ຄວາມຈິງທັງໝົດ. ເພາະພະອົງຈະບໍ່ກ່າວແຕ່ລຳພັງຂອງພະອົງເອງ, ແຕ່ພະອົງຈະຊົງໄດ້ຍິນສິ່ງທີ່ໃດ ກໍໄດ້ຊົງກ່າວສິ່ງນັ້ນ ແລະຈະຊົງປະກາດໃຫ້ທ່ານທັງຫຼາຍຮູ້ເຖິງຄວາມສິ່ງເຫຼົ່ານີ້ທີ່ຈະເກີດຂຶ້ນ. ເອເມນ. ຂອບຄຸນພະເຈົ້າ. ແນວໃດຈັ່ງວ່າ ເມື່ອພະວິນຍານມາເຖິງນະ ພະວິນຍານນັ້ນແຫຼະ ອົງພະເຢຊູຄຣິດຄືພະເຈົ້າ ຄືເປັນວິນຍານນະ. ເມື່ອເວລາເຮົາໄປເຖິງ ເມື່ອເວລາເຮົາບໍ່ເຊື່ອພະເຈົ້ານະ ພະວິນຍານຈະມາເອງຈັກໜ່ອຍ. ເມື່ອເວລາພະວິນຍານມາ ພະວິນຍານຈະບອກເຮົາຮູ້ຈັກ ແຕ່ເຮົາບໍ່ເຊື່ອນະ. ເສຍໃຈຕອນນັ້ນນະ. ຖ້າຜູ້ທີ່ເຊື່ອແລ້ວນະ ເຮົາຈະພົບກັບພະວິນຍານ ພະວິນຍານຈະກ່າວ ເຮົາຈະເຂົ້າໃຈນະ ໃນສິ່ງທີ່ພະອົງຊົງກ່າວ. ສະນັ້ນຈັ່ງວ່າ ເວລານີ້ນະ ເປັນເວລາແຫ່ງຄວາມຈິງທີ່ເຮົາຍັງມີຊີວິດຢູ່ ຕັດສິນໃຈເຊື່ອພະເຈົ້າເຖີດ. ຈະຢູ່ໃສ ບ່ອນໃດ ຫ້ວຍຮ່ອງ ປ່າເຂົາລຳເນົາໄພຫຍັງກໍແລ້ວແຕ່ ຢູ່ບ້ານນອກຄອກນາ ໂອ້ຍ ຂ້ອຍຍັງຢູ່ບ້ານນອກບ້ານປ່າຄາດົງ ຂ້ອຍບໍ່ໄດ້ຢູ່ໃນເມືອງ ບໍ່ໄດ້ເຊື່ອພະເຈົ້າເດ້ ບໍ່ເຊື່ອໃນພະເຈົ້າ. ບໍ່ກ່ຽວ ຢູ່ໃສກໍແລ້ວແຕ່ ເຊື່ອພະເຈົ້າໄດ້ນະ ເຊື່ອພະເຈົ້າໄດ້ທຸກທີ່ທຸກບ່ອນ ບໍ່ໃຫ້ໄປນາ. ບ່ອນທີ່ທ່ານຢູ່ໃນທຸກວັນນີ້ນະ ຕັດສິນໃຈເຊື່ອ ເພາະພະເຈົ້າເປັນຄວາມຈິງ. ຄວາມຈິງນັ້ນແຫຼະຈະເຮັດໃຫ້ທ່ານເປັນອິດສະຫຼະ. ອິດສະຫຼະຄືການພົ້ນຈາກນະລົກບຶງໄຟ ພົ້ນຈາກຄວາມຈິບຫາຍ ໃນເມື່ອເຮົາຍັງມີຊີວິດຢູ່ໃນທຸກວັນນີ້ ພີ່ນ້ອງ. ບໍ່ໃຫ້ໃຜຫຼອກໃຜລວງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ເຮົາຈະພົ້ນຈາກສາລະພັດສິ່ງ ເຮົາຈະບໍ່ໄດ້ກ່ຽວຂ້ອງກັບສາລະພັດສິ່ງທີ່ເກີດຂຶ້ນມາອ້ອມຂ້າງຂອງເຮົາ. ສະນັ້ນ ຕັດສິນໃຈເຊື່ອພະເຈົ້າ ເຊື່ອພະເຢຊູຄຣິດ. ພະອົງນັ້ນແຫຼະຈະເປັນພະຜູ້ໂຜດໃຫ້ພົ້ນ ແລະ ນຳທ່ານໃຫ້ເປັນອິດສະຫຼະ ທັງໃນໂລກນີ້ ແລະ ໂລກໜ້າ ພີ່ນ້ອງ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ. ພະເຈົ້າຊົງພະຊົນຢູ່ ພະອົງຊົງຮັກໂລກນີ້ ຈົນໄດ້ປະທານພະບຸດອົງດຽວຂອງພະອົງ ຄືອົງພະເຢຊູຄຣິດເຂົ້າມາໃນໂລກນີ້ ເປັນພະຜູ້ໄຖ່ ຜູ້ທີ່ເຊື່ອຈະບໍ່ຈິບຫາຍ ແຕ່ຜູ້ທີ່ບໍ່ເຊື່ອກໍຖືກຕັດສິນແລ້ວ ພະອົງເຈົ້າ. ຂອບຄຸນສຳລັບທຸກສິ່ງ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ເອເມນ.